ໂອ້ ແມ່ນເດ້ ເກັ່ງນະ. ຄັນຜູ້ໃດໄດ້ເປັນເມຍ ຖືວ່າໂຊກດີເລີຍທຸກຄົນ ຜ້າຝືນໄດ້. ໂອ້ ໄມ້ມັນກໍແຕ່ງງ່າຍຢູ່ ຄັກເນາະ. ໂອ້ ຈີ້ກັນໄປນະ. ເອົາ ທຸກຄົນ ບ່າວເພັດກະຊິມາຢ້ຽມຢາມຜູ້ສາວບ້ານພູນມັ່ງມີ ຢູ່ເຂດຊົນນະບົດເນາະ ຊົນເຜົ່າມັງກອງ ຜູ້ສາວໂສດຊິງ. ມື້ນີ້ສາວງາມໆ ໄດ້ໄປກັບທີມງານເຮົາ ອ້າຍບຸນຕາ ແລະ ຈັນແກ້ວເນາະ. ເປັນຈັ່ງໃດກະມາເບິ່ງນຳກັນ ເຂົາຊິຄຸຍຫຼືບໍ່ເນາະ. ຍັງໂສດຄືເກົ່າ ບໍ່ມີຄົນຄຸຍເລີຍຕອນນີ້. ແມ່ນ. ສະບາຍດີຜູ້ສາວ. ໂດຍ ສະບາຍດີ. ຊື່ຫຍັງເນາະ? ຊື່ອາໄພ. ຊື່ອາໄພ. ໂອ້ ໃຊ່ວ່ານ້ອງວ່າຊິໄດ້ແປງໂທລະສັບ ແປງແລ້ວບໍ່? ແປງແລ້ວ. ແປງແລ້ວ. ປະມານເທົ່າໃດນ້ອງ ນ້ອງແປງ? ປະມານ 100,000. 100,000. ອໍ ໄຄເນາະ ຕອນນັ້ນວ່າຢາກໄດ້ໂທລະສັບໃໝ່ ສຸດທ້າຍບໍ່ມີເງິນຢາກຊື້ບໍ່? ບໍ່ມີ. ອໍ ກໍເລີຍແປງໂທລະສັບເກົ່າຄືເກົ່າ. ເອົາ ພີ່ນ້ອງ ອັນນີ້ຄືສາວໄປຄົນສວຍເດີທຸກຄົນ. ບ່າວຕາດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ ປົກກະຕິບ່າວຕາໄປຕອນນັ້ນກະໄປສົ່ງນ້ອງໄທເອົາຜົວ ກໍຄືບໍ່ໄດ້ແວະມາຢ້ຽມມາຢາມນ້ອງ. ມື້ນີ້ກະມາຢ້ຽມມາຢາມຄືເກົ່າທຸກຄົນ ໄປກັບທີມງານເຮົາສາມຄົນ ມາຢ້ຽມມາຢາມສາວໄປຄົນສວຍ. ເປັນຈັ່ງໃດເນາະ ສາວອາຊິວ ຄັດສາວໆ ມື້ນີ້ບໍ່ມີໂຈນຂຶ້ນເຮືອນຂຶ້ນຊານນ້ອງແລ້ວບໍ່? ບໍ່ມີແລ້ວ ປອດໄພແລ້ວເນາະ. ຕອນນັ້ນກໍມາຢ້ຽມມາຢາມ ມີໂຈນຂຶ້ນບ້ານອີກທຸກຄົນເລີຍ. ໂອ້ຍ ເປັນໜ້າ ສະບາຍດີສາວໄປຄົນງາມ. ໂດຍ ສະບາຍດີ. ມາມື້ນີ້ຍັງງາມຄືເກົ່າເນາະ? ງາມນະ ຂາວກວ່າເກົ່າເດ້. ເຈົ້າໄປໃສຫຍັງມາ ໜ້າເຈົ້າຄືຂາວແທ້ບາດນີ້? ຢູ່ເຮືອນ. ຢູ່ເຮືອນ ບໍ່ໄດ້ໄປເຮັດວຽກຊ່ວງນີ້ເນາະ. ແລ້ວເຂົ້າແລ້ວນ້ຳແລ້ວກໍບໍ່ໄດ້ໄປແລ້ວ ຫຼືວ່າໄດ້ເງິນໄປຊື້ເຄື່ອງສຳອາງແລ້ວບໍ່? ຊຸດນັ້ນເຈົ້າວ່າເຄື່ອງສຳອາງກໍບໍ່ມີ ຢາສີຟັນກໍບໍ່ມີ ເຈົ້າວ່າສະບູກໍບໍ່ມີ ຊິອາບນ້ຳ. ມາມື້ນີ້ຄືຊິມີແລ້ວ ງາມກວ່າເກົ່າ. ບໍ່ງາມ. ງາມນະ ຂ້ອຍເຫັນງາມ. FC ກໍຍັງຍ້ອງວ່າເຈົ້າງາມ. ຢູ່ເຮືອນກັບໃຜມື້ນີ້ນ້ອງ? ຢູ່ຄົນດຽວ. ໃຜຊິຢູ່ທາງຫຼັງເຈົ້ານະ? ນັ້ນຢູ່ທາງນັ້ນ ນ້ອງ. ນ້ອງຄືບໍ່ຢູ່ສອງຄົນ? ອີ່ພໍ່ແມ່ນ້ອງໄປໃສມື້ນີ້? ໄປໄຮ່. ອີ່ແມ່ກໍໄປໄຮ່. ແມ່ຢູ່ເຮືອນ. ຢູ່ເຮືອນ. ໂອ້ ສະແດງວ່າຢູ່ຄົນດຽວເນາະ. ຜູ້ໃດຢູ່ທາງຫຼັງນ້ອງ? ນ້ອງບໍ່ມ່ວນ. ເປັນຫຍັງຄືບໍ່ມ່ວນເນາະ? ອັນນີ້ຍິນຂ່າວໆ ເຂົາວ່າມີໂຈນປຸ້ນກັນແມ່ນບໍ່? ມື້ບຸນກິນງະບໍ່? ແມ່ນ. ອໍ ຕີກັນບໍ່ນ້ອງ? ບ້ານເຮົານີ້ບຸນກິນງະ ບາງຄົນບໍ່ເຂົ້າໃຈວ່າເປັນຫຍັງບຸນກິນງະ. ບຸນກິນງະຄືບຸນເປີດປະຕູລາວເຂົ້າຊົນນະບົດ ລາວຊົນເຜົ່າບຣູເດີທຸກຄົນເດີ. ຖືວ່າເປັນບຸນໃຫຍ່ໜຶ່ງເລີຍເນາະ. ແມ່ນ ຂອງຄົນຊົນເຜົ່າ. ເຈົ້າວ່າກິນງະບໍ່ມ່ວນນະ ເປັນຫຍັງຜູ້ບ່າວເຈົ້າບໍ່ມາ? ບໍ່ມີຜູ້ບ່າວ. ບໍ່ມີ. ມື້ນັ້ນບໍ່ມີ ມື້ນີ້ກໍຍັງບໍ່ມີບໍ່? ບໍ່ມີ. ຄັນມີຜູ້ຢາກຄົບຢາກຄຸຍໄດ້ບໍ່? ຄຸຍໄດ້. ໝວກແດງເດ້? ຄຸຍໄດ້. ອ້າວ ຢອກນ້ອງທຸກຄົນ ພໍເຫັນເຈົ້າໃສ່ເສື້ອແດງ ຂ້ອຍກໍຖາມໝວກແດງນີ້ແຫຼະ. ເຈົ້າມັກບໍ່ສີແດງບໍ່? ເຈົ້າມັກ ສີແດງ. ເອີ ຄັນເຈົ້າມັກສີແດງ ໝວກແດງນີ້ຖືກແລ້ວ. ມ້ຽງ ເອີ ເບິ່ງມ້ຽງກ່ອນເດີທຸກຄົນ. ໂອ້ ແຊບເນາະ ແມ່ເຖົ້າເນາະ. ກິນສົ້ມຕຳບັກຫຸ່ງພີ່ນ້ອງເອີຍ. ຊົນນະບົດບ້ານເຮົາ ໃສ່ແຕ່ເກືອແປ້ງນົວ ກິນໄປເລີຍເດີພີ່ນ້ອງ. ອັນນີ້ຈະເປັນບ້ານສາວໄປທຸກຄົນ ເຫັນບໍ່? ຊິໜຶ້ງເຂົ້າບໍ່ນາງ? ຜ້າຝືນໄວ້ໜຶ້ງເຂົ້າມື້ເຊົ້າ. ໂອ້ ຝືນຊ່ຳນັ້ນກໍຕ້ອງໄດ້ຜ່າເດີທຸກຄົນ. ຖ້າເປັນບ້ານເຮົານີ້ດັງເລີຍຊ່ຳນັ້ນ. ວິຖີຊີວິດຊາວລາວເນາະ. ທັງຜ້າຕົວນ້ອຍຄືບໍ່ຜ້າຕົວໃຫຍ່ໆ? ໂອ້ ທັບຕີນໄດ໋. ແມ່ນຫາຍບ່າວບຸນຕາບໍ່? ເວລາວິທີໜຶ້ງເຂົ້ານີ້ ໜຶ້ງເຂົ້າເປົ່າໄຟນີ້ ຕ້ອງຜ່າຝືນທຸກຄົນ. ວິຖີຊີວິດຊາວລາວ ເບິ່ງແມ່ງອດໄດ໋ ຊົນນະບົດໝູ່ບ້ານ ເອົາຕົວເທິງນີ້ນະ ຕ້ອງແບບນີ້ເລີຍທຸກຄົນ. ຈະໄປດຶງເອົາຕົວລຸ່ມນັ້ນນະ ຕ້ອງຜ່າຝືນຕົວອ່ອນໆ. ບໍ່ມັນແກ່ ມັນແກ່ກະຜ່າມັນຍາກ. ເອົາ ຜ່າງ່າຍ ນີ້ລະວິຖີຊີວິດຊາວລາວເດີທຸກຄົນເອີຍ ດຳລົງຊີວິດ ບັນຍາກາດຍາມແລງໆ ລະວັງເດີ ຫຍັບໃກ້ໆເດີບ່າວແກ້ວ. ເຮັດ ປັບ ໂອ້ ແມ່ນເດ້ ເກັ່ງນະ. ຄັນຜູ້ໃດໄດ້ເປັນເມຍຖືວ່າໂຊກດີເລີຍທຸກຄົນ ຜ່າພື້ນໄດ້. ໂອ້ ໄມ້ມັນແຕ່ງງ່າຍຢູ່ ຄັກເນາະ ໂອ້ ຈີ້ກັນໄປນັ້ນເລີຍເນາະ ຖະໜັດອີ່ຫຼີເລີຍພີ່ນ້ອງ. ສາວໄປ້ຝ່າຟືນເດີທຸກຄົນ ບັນຍາກາດຍາມແລງ ສາວໂສດໃນໝູ່ບ້ານ. ເພາະວ່າມື້ເຊົ້ານີ້ລຸກແຕ່ເຊົ້າແລ້ວຈະເຮັດສຽງດັງບໍ່ໄດ້ເດ້ ຕົກໆເຕັກໆເດ້. ຊາວບ້ານເພື່ອນ ໂອ້ຍ ເພື່ອນຄຽງເຂົາກໍຢາກນອນ ເບິ່ງໄດ໋. ໂອ້ຍ ເປັນຕາຢ້ານເດ້. ໂອ້ ຄັກໆ ເກັ່ງຫຼາຍ. ສ່ວນຫຼາຍຊາວລາວເຂດຊົນນະບົດນີ້ ເຂົາເຈົ້າກໍບໍ່ໄດ້ໃຊ້ຖ່ານນະທຸກຄົນ ໃຊ້ແຕ່ຟືນ ເອົາທ່ອນໄມ້ ເຕົາແກັສບ້ານເຮົາ ຕັດແລ້ວກໍຕາກໃຫ້ມັນແຫ້ງ ແລ້ວກໍເຮັດຟືນດັງໄຟ ດຳລົງຊີວິດບ້ານນອກບ້ານນາ ຊົນເຜົ່າບຣູມັນກອກບ້ານເຮົາເດີທຸກຄົນ ຕ້ອງແບບນີ້ເດ້ພີ່ນ້ອງ. ໂອ້ ນ້ອຍຊ່ຳນີ້ກໍໄດ້ຜ່າເນາະ ເອົາຜ່າກໍຕ້ອງເພື່ອໃຫ້ມັນລຸກດີນະທຸກຄົນ. ໂອ້ ຄັກເນາະໂຕນີ້ເນາະ ແມ່ນຂະໜາດເລີຍ ສາວໄປ້ ເກັ່ງໆໆໆ ປາ ງາມເລີຍທຸກຄົນເດ້. ຄັນເຈົ້າບໍ່ຢາກຜ່າຟືນນີ້ ຂ້ອຍຊິບອກແນວໜຶ່ງ ສາວໄປ້ ເຈົ້າເອົາຜົວຜູ້ໄທ ຜູ້ໄທຄືຂ້ອຍນີ້ ຂ້ອຍບໍ່ໃຫ້ເຈົ້າເຮັດດອກວຽກແບບນີ້ນະ. ແຖວເຂດຜູ້ໄທເຮົານີ້ມີແຕ່ຜູ້ຊາຍໄດ້ເຮັດໄດ້ ເຂົາຈະບໍ່ໃຫ້ເມຍໄດ້ໄປຫາລູກຫາຟືນ. ໂອ້ ຟືນຫາຍເລີຍເດ້ນີ້. ຖ້າມັນກໍຍັງຜ່າຢູ່ເນາະ ຄິດວ່າຜ່າເຄິ່ງແລ້ວ ແລ້ວກໍແລ້ວເລີຍ. ຄັກເດີທຸກຄົນເລີຍ ເຂົາເຈົ້າຖະໜັດກ່ຽວກັບດຳລົງຊີວິດແບບເດີມໆ ເຫັນບໍ່ ປົວະ ປົວະ ບາດດຽວເລີຍພີ່ນ້ອງ. ຜູ້ຍິງແບບເຂດຊົນນະບົດຄືນ້ອງນີ້ຂະຫຍັນນີ້ຫາຍາກເລີຍທຸກຄົນ. ສ່ວນຫຼາຍຊຸມື້ນີ້ເຂົາເຈົ້າກໍມັກໄປທ່ຽວ ຄືນ້ອງນີ້ ໂອ້ ສູ້ຊີວິດເລີຍທຸກຄົນເລີຍ ດຳລົງຊີວິດບ້ານນອກບ້ານນາ ບັນຍາກາດຍາມແລງໆ ຊາວລາວບ້ານເຮົາ. ນີ້ວ່າພີ່ນ້ອງ ຖ້າຜູ້ໃດເອົາ ຢູ່ໃກ້ບໍ່ໄດ້ນີ້ ຢ້ານຂວານລາວ ແຟນເຂດນີ້ບອກເລີຍ ບໍ່ຜິດຫວັງພີ່ນ້ອງ ສຳເລັດພີ່ນ້ອງ ເຂົາເຈົ້າເຮັດເດ້ພີ່ນ້ອງ ເກັ່ງແຕ່ນ້ອຍໆ ພີ່ນ້ອງ. ຄັກເນາະ ຂີ້ຝຸ່ນເຈົ້າພາບຟືນປົວະ ມາແຖວເຂດຊົນນະບົດນີ້ໄດ້ເລື່ອງແລ້ວທຸກຄົນ ມາຖືກທາງແລ້ວ. ແຕ່ວ່າເລື່ອງເຮັດຢູ່ເຮັດກິນ ຄວາມເປັນແມ່ສີເລືອນນີ້ໄດ້ຢູ່. ໂອ້ ຖ້າວ່າໄດ້ຄົນ ສຸດຍອດ ສຸດຍອດ ຫາເງິນເກັ່ງນີ້ ມາບໍ່ຖືກທາງແລ້ວເຂດນີ້ນີ້ ເພາະວ່າເຂົາຈະລ້ຽງລູກຢູ່ນຳຄອບນຳຄົວ. ຕັດອີກເນາະ ເປັນຜູ້ຫາເງິນຊັ້ນໃດ. ໂອ້ ເຂດຊົນນະບົດ ແຫ້ງເນາະເຈົ້າກໍເນາະ ແຫ້ງໃດ໋. ໂອ້ ເພາະກ້າມໃຫຍ່ໆນີ້ ອອກກຳລັງກາຍຄູ່ມື້ຕາມເບິ່ງນີ້ ຕັດເຄິ່ງອີກເນາະ. ນີ້ ອຶບ ໂອ້ ຟືນລາວໄດ້ ລາວຫາໄວ້ຫຼາຍຢູ່ທຸກຄົນ ທາງຫຼັງ ຫາກແຕ່ວ່າບໍ່ໄດ້ຜ່າໄວ້ ຜ່າໄວ້ສ່ວນໃດສ່ວນໜຶ່ງແລ້ວມັນໝົດແລ້ວຈຶ່ງມາຜ່າອີກ ອັນນັ້ນໄດ໋. ແບບນີ້ວິຖີຊີວິດຊາວລາວເດີທຸກຄົນ. ຜູ້ບ່າວໂຕນີ້ນັ່ງນີ້ ນີ້ ນີ້ ບ້ຽວໜ້ອຍໜຶ່ງເນາະບາດນີ້. ແອວກຳລັງອ່ອນເລີຍເດ້. ອໍ ໄມ້ໂຕນີ້ມັນບິດເດ້ນາງ. ໂອ້ ຍາກເດ້ໂຕນີ້ນະ. ລາວກໍຈ້ຳໃສ່ບາດໜຶ່ງສອງບາດກໍແບບຂ້ອຍຈະຕີນົກໄດ໋ ຍອກຍອກຍອກກໍໄດ້ ລາວກໍໄດ້ ອັນນີ້. ໄດ້ຫຍັງອາຫານຕອນແລງນີ້? ບໍ່ມີ ບໍ່ມີອາຫານກິນແລ້ວບາດນີ້. ໝົດຍາມໜໍ່ໄມ້ ໂອ້ ຫາຍາກເລີຍ. ໂອ້ ຜິດເດີບາດນີ້ເດີ ບໍ່ຖືກເດີເຈົ້າເດີ. ໂອ້ຍ ອັນນີ້ມັນ ໄມ້ມັນບິດນາງ. ໄມ້ມັນບິດເຮີ້ຍ. ໂອ້ ເກັ່ງເດ້ ແລ້ວລາວກໍຈັບງັດໂຕນັ້ນໂລດໄດ໋ ເກັ່ງໄດ໋. ຕອນເຊົ້າເຈົ້າກໍຜ່າຟືນແບບນີ້ບໍ່ນ້ອງ? ເຫື່ອແຕກ ເຫື່ອແຕກ ເຕັມໜ້າເຕັມຕາ. ປາໂທ້ ປາ ໝົດບໍ່ນ້ອງ? ນ້ອງເອົາຂຶ້ນຢູ່ໃນເຮືອນບໍ່ນ້ອງ? ເບິດບໍ່? ນີ້ເຈົ້າກໍປ້ອນຂຶ້ນກ່ອນນະ ປ້ອນຂຶ້ນຫັ້ນກໍໄດ້ ຈະໄປຮຸບເອົາທາງ ຂະລຳນະບໍ່ໄດ້ເດ້. ຮະ? ຂະລຳເດ້. ເຮັດແນວໃດ? ເອີ ຕ້ອງຂຶ້ນໄປເລີຍ. ໂອ້ ປ້ອນພື້ນຂຶ້ນບໍ່ໄດ້ ຕ້ອງອຸ້ມຂຶ້ນ. ໂອ້ ນີ້ ນີ້ເຫັນບໍ່? ອັນນີ້ກໍປະເພນີທຸກຄົນ ຫຼາຍແນວເດ້ ມັນເປັນປະເພນີທີ່ວ່າລຶກລັບ ຫຼາຍຢ່າງທີ່ເຮົາບໍ່ຮູ້ ເຮົາຄິດວ່າມັນຊິບໍ່ຜິດ ມັນກໍຜິດ. ອ້າວ ຫຼັງຈາກນ້ອງຜ່າຟືນແລ້ວ ນີ້ລະເຂົາເອີ້ນວ່າວິຖີຊີວິດແບບເດີມໆ ສາວລາວຄົນຂະຫຍັນໃນໝູ່ບ້ານ ສາວສວຍບ້ານປ່າ. ໝາກພ້າວນີ້ຂອງເຈົ້າບໍ່ ສາວໄປ? ໝາກພ້າວເຈົ້າບໍ່? ບໍ່ມີ. ສາວໄປ ຫຼັງຈາກຜ່າຟືນແລ້ວ ກໍຄືນ້ອງກໍຊິປີນຂຶ້ນກົກໝາກພ້າວບໍ່? ບໍ່ເປັນ. ເອີ ບໍ່ເປັນເນາະ. ຄຳວ່ານາງເອກເຮົາຢູ່ພຸ້ນ ຢູ່ບ້ານຕະຫຼວພຸ້ນ ຂຶ້ນກົກໝາກພ້າວຊິ ໂອ້ຍ ເກັ່ງເສີຍ. ອໍ ນ້ອງກໍຂຶ້ນບໍ່ໄດ້ ມີແຕ່ແນມເບິ່ງໝາກພ້າວພຸ້ນ ພີ່ນ້ອງເອີຍ ຢາກກິນແຮງເດ້ ມີແຕ່ຄັນຖ້າຢາກກິນໝາກພ້າວ ເອີຍ ຈະຕົກເດີ ຮອດຫຼາຍເຕີບ. ເບິ່ງພີ່ນ້ອງ ເຫື່ອແຕກເຫື່ອແຕນເຕັມໜ້າເຕັມຕາ ຄົນຂະຫຍັນຕ້ອງແບບນີ້ເລີຍທຸກຄົນເລີຍ ຂະຫຍັນຫຼາຍເລີຍນ້ອງ. ຈະຖ້າໃຜໄປອາບນ້ຳນະ? ຖ້າໝູ່ ຖ້າໝູ່. ຈັກຄົນຈະໄປອາບນ້ຳກັນ? ໄປອາບນ້ຳກັນຈັກຄົນ? ສາມຄົນບໍ່? ສາມຄົນ. ອໍ ເວລານ້ອງໄປອາບນ້ຳນີ້ຕ້ອງຖ້າໝູ່ຄູ່ໄປນຳກັນບໍ່? ຄັນໄປຜູ້ດຽວເປັນຈັ່ງໃດນ້ອງ? ບໍ່ມ່ວນຫຼືວ່າຈັ່ງໃດ? ບໍ່ມ່ວນເນາະ. ອໍ ແບບບ້ານເຮົາກໍເຄີຍດຳລົງຊີວິດແບບເດີມໆເນາະ ອາບນ້ຳຫ້ວຍຕາມປ່າຕາມດົງ ກໍເລີຍເຮົາເອົາກັບໝູ່ຄູ່ຫຼາຍໆຄົນມັນມ່ວນເນາະ. ນີ້ລະເຂົາເອີ້ນວ່າວິຖີຊີວິດແບບເດີມໆເດີທຸກຄົນ. ໂອ້ ປົກກະຕິໄປອາບນ້ຳສາມຄົນເນາະ. ໂດຍ. ມື້ນີ້ຫົກຄົນມື້ນີ້ ມີຜູ້ບ່າວສາມຄົນຊິໄປນຳເຈົ້າ ໄດ້ບໍ່? ໄດ້. ໄດ້ເນາະ. ເອົ້າ ບ່າວບຸນຕາວ່າໃຫ້ເຈົ້າຖູຫຼັງໃຫ້ໄດ້ມື້ນີ້ໄດ້. ໄດ້ ໄດ້. ແມ່ນບໍ່? ແມ່ນ. ຫັ້ນກໍໄດ້ 10 ເນາະ. ພະຍາຍາມຕໍ່ໄປ. ເຈົ້າຊິເວົ້າຄ່າດອງຫຼາຍປານໃດ? ຈັກລ້ານ? 15 ລ້ານ. ບໍ່ຫຼາຍເນາະ ສົມມາບໍ່ຫຼາຍກໍໄດ້ ຖ້າຮອດ 20 30 ນີ້ຕ້ອງໃຊ້ສິ້ນຫຼາຍຜືນໄດ໋ ເພາະວ່າຫຼາຍໆບ້ານກະແບບນັ້ນເນາະ ຫຼືວ່າບ້ານນີ້ກໍແບບນັ້ນບໍ່? ນີ້ຕ້ອງໃຊ້ສິ້ນ ໃຫ້ສົມມາຍ່າຕອບເຂົາເດ້ ຄ່າດອງຫຼາຍກໍໃຊ້ຫຼາຍ. ຄ່າດອງຫຼາຍກໍໃຊ້ຫຼາຍ. ເອີ ບໍ່ຊັ້ນກໍປູ່ຍ່າວ່າ ໂອ້ ແຕ່ງລູກໃພ້ມານີ້ບໍ່ໄດ້ສິ້ນຈັກຜືນ ຕິອີກໄດ໋. ເອົ້າ ຄັນຄ່າດອງໜ້ອຍ ຕ້ອງໃຊ້ບໍ່ຫຼາຍບໍ່ ສິ້ນບໍ່? ບໍ່ຫຼາຍ. ບໍ່ຫຼາຍປານໃດ ກໍຄືອ້າຍມາມື້ນີ້ຄ່າດອງເປັນຈັ່ງໃດ? ຄືເກົ່າ. ຈັກລ້ານເນາະ? ຄືເກົ່າ. 15 ຄືເກົ່າ ຫຼຸດກໍບໍ່ຫຼຸດ ຂຶ້ນກໍບໍ່ຂຶ້ນ. ໂອ້ ຈຳໄວ້ກ່ອນໄດ້ບໍ່? 10 ພັນນີ້ 10 ພັນກີບຊິຈຳໄວ້ກ່ອນ. ໄດ້ເນາະ. ຊິຈຳໄວ້ກ່ອນ ພໍໄດ້ຊື້ຢາສະຫົວເດ້. ໄດ້ແລ້ວບໍ່ຢາສະຫົວນະ? ບໍ່ມີເງິນເນາະ ຍັງບໍ່ມີເງິນ. ໃສ່ແຕ່ນ້ຳມົວ ໃສ່ນ້ຳເຂົ້າໝ້າຂາວນະ ແບບນັ້ນເດ້. ແຖວເຂດຊົນນະບົດນີ້ໃສ່ນ້ຳເຂົ້າໝ້າເດ້ ສະຫົວ ຕ້ອງປະໄວ້ໃຫ້ມັນເໝັນໆກ່ອນເດ້. ເຮັດໃຫ້ຜົມດຳເປັນເງົາງາມເຂົາວ່າໄດ໋ ກ້ຽງ. ບ່າວບຸນຕາລອງເບິ່ງຢູ່ບໍ່? ເອົານ້ຳເຂົ້າໝ້າສະຫົວ. ໄປລອງເຮົາສອງຄົນ. ມີບໍ່ນ້ຳມົວເຈົ້າ? ບໍ່ມີ. ມີ. ເອົາ ໃຫ້ບ່າວແກ້ວສະພຸ້ນ ມັກໃສ່ໝວກແດງ. ເຂົາຕ້ອງສະຕັອກໄວ້ຢູ່ແລ້ວ. ໃສ່ຕູ້ ໃສ່ນີ້ເກັບ. ສາວໄປ ເຈົ້າມີແຟນແລ້ວບໍ່? ນີ້ ນີ້ກໍຕັ້ງເຂົ້າອັນນີ້ນະ. ບໍ່ມີ. ບໍ່ໄດ້ເຂົ້ານະ. ໂອ້ ໂສດຈັກເປີເຊັນ? ເອົາສີ່ກ້ອງມາຖ່າຍ ບໍ່ໄດ້ເຂົ້າໝົດ. ຈີບໄດ້ບໍ່? ສີ່ຄົນເຮົາ. ໄດ້. ເບິ່ງເຟສ ຂໍເຟສໄດ້ເນາະ? ໄດ້. ມີເຟສບໍ່? ມີ. ເອົາ ຖ່າຍໃຫ້ເບິ່ງແດ່. ໂທລະສັບຢູ່ເຮືອນ. ຢູ່ເຮືອນ. ເອົາ ຂຶ້ນໄປເບິ່ງເບິ່ງ. 10 ນາທີ. ໃສ່ເຟສເຈົ້າເບິ່ງ. ອັນນີ້ກໍຄືວ່າສາວໄປ ສາວໂສດສາວຊິງຢູ່ເຂດຊົນນະບົດບ້ານຄຸນມັກມີທຸກຄົນ ຄົນງາມ ຄົນດຸ ຄົນສວຍ ເບິ່ງ ເອີ ຂອບໃຈຫຼາຍໆ. ອ້າຍໄປຫາໄດ້ບໍ່? ໄດ້. ໄດ້. ເວລາເຈົ້າລົມຜູ້ບ່າວບ່ອນໃດເຈົ້າຢູ່ນະ? ຢູ່ຫ້ອງ. ຢູ່ຫ້ອງ. ຢູ່ໃສຫ້ອງເຈົ້າ? ພຸ້ນ. ເບິ່ງ ໄປເບິ່ງ. ຢູ່ນີ້. ໂດຍ. ເປັນຫຍັງຄືລົມຢູ່ນີ້? ລົມຢູ່ນີ້. ຢູ່ນອກບໍ່ໄດ້ເນາະ? ຄືໜາວຢູ່. ໜາວເນາະ. ໂອ້ ເອົາ ອັນນີ້ຄືວ່າຫ້ອງນອນສາວໄປ ຖ້າໃຜຢາກໄປຫຼິ້ນກໍໄປໄດ້ເນາະ. ໄປໄດ້. ມື້ແລງອ້າຍຊິໄປຫາເດີ. ໂດຍ. ອັນນີ້ຄືວ່າຫ້ອງສາວໄປ ຢູ່ກັບຜູ້ບ່າວບ້ານໃດກໍແລ້ວແຕ່ ຖ້າໃຜຢາກໄປຫາກໍໄປໄດ້ເນາະ. ເອົາ ຂອບໃຈຫຼາຍໆເດີ. ເອົາ ບາຍບາຍ FC ແດ່. ມື້ໜ້າອາດຊິພໍ້ໃໝ່ເດີ. ເອົາ ໃຜໄດ້ເຫັນຄລິບນີ້ແລ້ວ ກໍຢ່າລືມຮັບຊົມຮັບຟັງເນາະ. ຄລິບນີ້ກໍປະມານນີ້ແຫຼະ ດຽວບ່າວເພັດຂໍປິດຄລິບກ່ອນເດີທຸກຄົນເນາະ. ຂອບໃຈທີ່ເບິ່ງແຕ່ຕົ້ນຈົນຈົບເນາະ. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມຄລິບຕອນຕໍ່ໄປເນາະ. ສະບາຍດີ ເຈີກັນຄລິບໜ້າເດີ ບາຍບາຍ.